ສະບາຍດີເນາະ, ມື້ນີ້ແອດມິນຈະມາສອນວິທີການຕັດ ແລະ ລວມເນາະ ຢູ່ໃນໂປຣແກຣມ ArcGIS ເນາະ. ວິທີການຕັດເອົາຂໍ້ມູນໃນພື້ນທີ່ທີ່ເຮົາຕ້ອງການໄປໃຊ້ນີ້ ເຮັດແນວໃດເນາະ. ຄືຕົວຢ່າງວ່າ ຕົວນີ້ແມ່ນແອດມິນຊິເວົ້າເຖິງວິທີການຕັດກ່ອນເນາະ, ວິທີການຕັດ ວິທີການຕັດລະແມ່ນ ຄືຕົວຢ່າງວ່າແອດມິນມີແຜນທີ່ທາງທົ່ວປະເທດຊະເນາະ, ແຜນທີ່ທາງ ແລະ ຊິຕັດເອົາແຕ່ເຂດຢູ່ນະຄອນຫຼວງນີ້ໄປເນາະ. ວິທີການຕັດໃຫ້ເຮົາເອົາຂອບເຂດຂຶ້ນມາ ຫຼືຈະສ້າງເຊບໄຟລ໌ກໍໄດ້ເນາະ. ຄືຕົວຢ່າງວ່າສົມມຸດແອດມິນຈະຕັດເຂດ ເອົາເຂດນີ້ເນາະ, ເອົາເຂດນີ້ ແອດມິນຈະສ້າງເຊບໄຟລ໌ຂຶ້ນມາເນາະ. ສ້າງ new shape file ຂຶ້ນມາປົກກະຕິເນາະ, ເທສເນາະ, ສ້າງໄວ້ໃສກໍໄດ້ເນາະ ຂອງແຕ່ລະຄົນ, ໂຊນ 48 ເນາະ. ໂອເຄ ຈະໄດ້ໂປລີກອນເທສເນາະ. ຄືຕົວຢ່າງວ່າແອດມິນຈະຕັດເອົາເຂດບໍລິເວນນີ້ອອກໄປໃຊ້ເນາະ, ແອດມິນກົດສະຕາດເນາະ, ແຕ້ມກ່ອນເນາະ, ແຕ້ມເທສກ່ອນ, ແຕ້ມພື້ນທີ່ທີ່ເຮົາຈະເອົາໄປໃຊ້ຫັ້ນ. ໂອເຄເນາະ, ຫຼັງຈາກນັ້ນກໍສະຕາດແຕ້ມໄດ້. ຕົວຢ່າງວ່າແອດມິນຈະໄດ້ ຢາກເອົາພື້ນທີ່ຕົວວົງມົນນີ້ຊະ, ທາງແຖວວົງມົນນີ້ອອກໄປໃຊ້ເນາະ, ເຮົາກໍສະຕັອບໄວ້ເນາະ, ຊິສະກິບເອົາແຕ່ທາງຕົວນີ້ອອກໄປໃຊ້ເນາະ. ຫຼັງຈາກນັ້ນເຮົາເຂົ້າກ່ອງແດງເນາະ, ກ່ອງແດງ ຢູ່ໃນພື້ນທີ່ວົງມົນນີ້ມັນມີອັນຂໍ້ມູນເຊບໄຟລ໌ໃດ ມັນກໍສະກິບໄປເນາະ. ໂອເຄເນາະ, ຫຼັງຈາກນັ້ນແມ່ນໃຫ້ເຂົ້າທີ່ Analysis Tool Extraction ເນາະ, Extraction Extract ຈັ່ງຊີ້ເນາະ, ແລ້ວກໍຄລິກເນາະ. ຫຼັງຈາກນັ້ນແມ່ນໃຫ້ເຮົາເລືອກເອົາ Info Feature ນີ້ ເຮົາເລືອກເອົາຂໍ້ມູນລົດລາວເນາະ, ຂໍ້ມູນທີ່ເຮົາຈະຕັດທັງໝົດ. ແລ້ວ Clip Feature ນີ້ໃຫ້ເຮົາເລືອກເອົາເທສເນາະ, ຕົວທີ່ Clip Feature ນີ້. ແລ້ວຕົວນີ້ຈະບ່າວຫາທີ່ຢູ່ມັນເນາະ, ຈະບ່າວຫາທີ່ຢູ່. ເນາະ ແລ້ວກໍໃສ່ຊື່ເນາະ, ຕົວຢ່າງໃສ່ລົດເທສ. ເປັນຈັ່ງໃດ ໄປເອົາເອກະສານມາເນາະ. ຫຼັງຈາກນັ້ນເຮົາກໍໂອເຄເລີຍ. ເຮັດວິດີໂອສອນ ເຮັດວິດີໂອສອນ ເຮັດວິດີໂອສອນ. ບໍ່ ເຮັດວິດີໂອສອນເນາະ, ລໍຖ້າແປັບໜຶ່ງເນາະ, ເຮົາຈະໄດ້ພື້ນທີ່ທາງລົດໂຕມາໃໝ່ເນາະ. ເນາະ ຈະໄດ້ແລ້ວ. ເນາະ ຈະໄດ້ແລ້ວວິທີການຕັດເນາະ. ບັດນີ້ວິທີການລວມເຂົ້າກັນເນາະ, ເຮົາຊິເຮັດຈັ່ງໃດ? ມີເຊບໄຟລ໌ຫຼາຍໆ ແລ້ວເຮົາລວມເຂົ້າກັນ. ຄືຕົວຢ່າງແອດມິນຊິໄປເອົາໄຟລ໌ຂໍ້ມູນຕົວຢ່າງມາໃຫ້ເບິ່ງເນາະ. ຈະເອົາຂໍ້ມູນທາງຊະເນາະ, ຂໍ້ມູນທາງ. ຂໍ້ມູນທາງ. ເອົາຕົວໃກ້ກັນໄດ້ເນາະ, ຊິເອົາຜົ້ງສາລີເນາະ ກັບຫຼວງນ້ຳທາເນາະ, ຊິເອົາເຂົ້າມາ. ຕົວນີ້ກໍປິດອອກກ່ອນເນາະ. ເນາະ ສອງແຂງນີ້ ມັນຈະຕິດກັນແດ່. ເນາະ ວິທີການລວມແມ່ນ ໃຫ້ເຮົາເຂົ້າໄປທີ່ກ່ອງແດງເໝືອນເດີມເນາະ. ເນາະ ເຂົ້າໄປທີ່ກ່ອງແດງເໝືອນເດີມ. ແອດມິນຈະລຶບອອກກ່ອນເນາະ ຈະລຶບອອກກ່ອນເນາະ ມັນຈະຂວາງເນາະ ແລ້ວຈະເອົາເຂົ້າມາໃໝ່ເນາະ ເຮົາຈະເຂົ້າມາໃໝ່ ເອົາສອງແຂວງ ເອົາຫຼວງນ້ຳທາ ຜົ້ງສາລີເນາະ ກັບຫຼວງນ້ຳທາ. ເນາະ ຕົວນີ້ເນາະ ທາງ ຕົວນີ້ມັນຈະເປັນໂປລີກອນໃຜໂປລີກອນມັນຢູ່ເນາະ. ຫຼັງຈາກນັ້ນເຮົາຈະລວມເຂົ້າກັນໃຫ້ເປັນໄຟດຽວເນາະ ໂດຍໃຊ້ຄຳສັ່ງຢູ່ໃນກ່ອງແດງເນາະ. ວິທີການກໍແມ່ນເຂົ້າມາທີ່ Data Management Tool ເນາະ ວິທີການລວມ ແລ້ວມາເຂົ້າທີ່ Generation ເນາະ Generation ເນາະ ບໍ່ແມ່ນເນາະ ມັນຈະຢູ່ກ່ອງ ແອດມິນກໍບໍ່ຈື່ຄືກັນເນາະ. ແຕ່ວ່າເຮົາພິມເອົາກໍໄດ້ເນາະ ຢູ່ໃນກ່ອງແດງ. ແອດມິນຈະລອງເສີດເບິ່ງເນາະ ເສີດເບິ່ງຄຳວ່າ Merge. ເນາະ ຕົວນີ້ Merge Data ເນາະ ຊິລອງເບິ່ງວ່າມັນຢູ່ໃສ Merge Data. ໂອເຄ ຢູ່ General ເນາະ ຢູ່ General ແລ້ວກໍ Merge ເນາະ. Merge ແມ່ນຄຳສັ່ງວ່າລວມເນາະ ເປີດຂຶ້ນມາເລີຍ ແລ້ວຫຼັງຈາກນັ້ນກໍເອົາຂໍ້ມູນສອງອັນນີ້ເຂົ້າມາເນາະ ດຶງເຂົ້າມາເລີຍ. ຫຼັງຈາກນັ້ນບ່ອນຢູ່ເຮົາກະເຊບໄດ້ເນາະ ຕົວຢ່າງວ່າ ໂຫຼດ PHL ເນາະ PHSL ບວກໃຫ້ເນາະ LNT ເນາະ ຫຼວງນ້ຳທາ ຜົ້ງສາລີ ຫຼວງນ້ຳທາ ແລ້ວເຮົາກໍເຊບ ແລ້ວເຮົາກໍໂອເຄເລີຍເນາະ ມັນກໍຈະ Merge ເຂົ້າກັນ. ເນາະ ຈະໄດ້ແລ້ວ ຈະເປັນທາງດຽວເນາະ. ນີ້ເນາະ ຈະເປັນໄຟດຽວເນາະ. ມາຮອດນີ້ວິດີໂອການລວມ ຫຼືວ່າການຄລິບຂໍ້ມູນອອກໄປໃຊ້ ກໍໝົດພຽງແຕ່ເທົ່ານີ້ເນາະ. ຕິດຕາມວິດີໂອໃໝ່ ຫຼືວ່າຜູ້ໃດມີຄຳຖາມເນາະ ສາມາດເຂົ້າມາເວັບໄຊຂອງແອດມິນໄດ້ເນາະ ຄື gislao.com ເນາະ gislao.com ສາມາດເຂົ້າມາຢ້ຽມຢາມເວັບໄຊໄດ້ເນາະ. ວິດີໂອກໍຈະເອົາລົງນີ້ຕະຫຼອດເນາະ. ຂໍຂອບໃຈ.